ຂ້າພະເຈົ້າເປັນລູກຄ້າ CIDB ຍັງຖອນເງິນໄດ້ປົກກະຕິບໍ່? ການຖອນເງິນ ໂອນເງິນ ຍັງບໍລິການໄດ້ປົກກະຕິ ບໍ່ມີບັນຫາຫຍັງເນາະ. ໂອນ QR code ຈ່າຍທຸລະກຳເຂົ້າໄປ CIDB Yes ຫຼືວ່າທະນາຄານອື່ນໂອນເຂົ້າຫາເຮົາໄດ້ປົກກະຕິ? ບໍ່ເປັນບັນຫາ ພາຍໃນປະເທດເຮົາສະບາຍ ບໍ່ມີບັນຫາ. ຄັນໂອນດຽວນີ້ປັບ ເຫັນທັນທີເລີຍ. ຂ້າພະເຈົ້າຊິລອງໃຊ້ຈາກ BCEL OnePay ຂ້າມທະນາຄານ 100% ໄປແລ້ວເນາະ. ເຈົ້າ. ທ່ານສາຄອນໄດ້ຮັບເງິນບໍ່? ໂອ້ ໄດ້ຮັບ. ໂອເຄ ຖືວ່າບໍ່ມີບັນຫາເດ້. ຂ້າພະເຈົ້າເຫັນໃນມືຖືນີ້ບໍ່ມີບັນຫາ. Visa Card ເຮົານີ້ໄປເກືອບໄດ້ທົ່ວໂລກແມ່ນບໍ່? Mastercard UnionPay ນີ້ປັດຈຸບັນ ກໍໄປທົ່ວໂລກຫັ້ນແຫຼະ. ຢູ່ປະເທດໃນເອເຊຍເຮົານີ້ຖືວ່າບໍ່ມີບັນຫາ. ການທີ່ຈະໄປເຮັດທຸລະກຳກັບປະເທດຢູໂຣບນີ້ຍາກບໍ່? ພາທອກ ລາຍການທີ່ເວົ້າແບບກົງໄປກົງມາ. ມື້ນີ້ພວກເຮົາມາຢູ່ໃນທະນາຄານ CIDB ຄັ້ງນີ້ຄັ້ງທີສອງໃນລາຍການພາທອກ ແລະ ມື້ນີ້ພວກເຮົາໄດ້ຮັບກຽດຈາກປະທານ CIDB ແລະ ຜູ້ອຳນວຍການໃຫຍ່ ມາໃຫ້ສຳພາດໃນຊ່ວງທີ່ກຳລັງຮິດຮອດໃນຂ່າວຂອງ CIDB ຢູ່. ສະບາຍດີທ່ານປະທານ CIDB ເນາະ. ເຈົ້າ ແລ້ວກະ ສະບາຍດີ ແລ້ວກະ ສະບາຍດີ ອຳນວຍການເນາະ. ເຈົ້າ ສະບາຍດີເນາະ. ເຈົ້າ. ຄືວ່າມື້ນີ້ມາໃນຄຳຖາມທີໜຶ່ງກ່ອນ ຮອດຮິດແຮງດຽວນີ້. ຂ້າພະເຈົ້າເປັນລູກຄ້າ CIDB ຍັງຖອນເງິນໄດ້ປົກກະຕິບໍ່? ໂຕນີ້ຄືຂ້າພະເຈົ້າຄິດວ່າບໍ່ໄດ້ເປັນບັນຫາເນາະ. ທະນາຄານເຮົາຍັງບໍລິການປົກກະຕິ. ການຖອນເງິນ ໂອນເງິນ ຍັງບໍລິການໄດ້ ຖືວ່າປົກກະຕິ ບໍ່ມີບັນຫາຫຍັງເນາະ. ໝັ້ນໃຈ ຊົວ? ຊົວ. ໂອນ QR code ຈ່າຍທຸລະກຳເຂົ້າໄປ CIDB Yes ຫຼືວ່າທະນາຄານອື່ນໂອນເຂົ້າຫາເຮົາໄດ້ປົກກະຕິ? ບໍ່ເປັນບັນຫາ ພາຍໃນປະເທດເຮົາສະບາຍ ບໍ່ມີບັນຫາຫຍັງ. ອ້າວ ແລ້ວບັດນີ້ຄົນຢາກຖອນເງິນສົດເດ ປົກກະຕິບໍ່? ກໍປົກກະຕິເໝືອນກັນ ບໍ່ມີຫຍັງນະ. ທຸກວັນນີ້ເຂົາກໍມາຖອນຢູ່. ອ້າວ ຖືບໍ່ມີຫຍັງເກີດຂຶ້ນ? ບໍ່ມີຫຍັງເກີດຂຶ້ນ. ອ້າວ ສະມັນເປັນຂ່າວລືອີ່ຫຍັງວ່າ CIDB ຖອນເງິນບໍ່ໄດ້ ທຸລະກຳບໍ່ໄດ້? ອັນນີ້ບໍ່ແມ່ນຄວາມຈິງຊັ້ນນະ? ບໍ່ແມ່ນຄວາມຈິງ. ອັນນັ້ນເປັນຂ່າວລືຂອງຄົນພາຍນອກເນາະ ອາດຈະເຂົ້າໃຈຜິດ. ອັນນັ້ນເປັນແຄ່ຂ່າວລື. ເອົາຊິ ທ່ານປະທານໃຫຍ່ ຂ້າພະເຈົ້າລອງມືຖືທ່ານປະທານ ຫຼືວ່າອຳນວຍການເນາະ ຜອ ມາເດີ. ຄັນໂອນດຽວນີ້ປັບ ເຫັນທັນທີເລີຍ. ແມ່ນ ໄດ້. ເອົາ ລອງເບິ່ງດູ ລອງເບິ່ງດູເນາະ. ລອງເບິ່ງດູ. ລາຍການນີ້ບໍ່ມັກເວົ້າຫຼິ້ນ ມັກເຮັດແທ້ເນາະ. ມັກເຮັດແທ້ຢ່າງດຽວເດ້ບັດນີ້. ເອົາ. ຂ້າພະເຈົ້າຊິລອງໃຊ້ຈາກ BCEL OnePay ຂ້າມທະນາຄານ 100% ບໍ່ມີບັນຫາ. ອັນນີ້ຂ້າພະເຈົ້າເນາະ OnePay ເນາະ OnePay ເນາະ. QR CIDB. QR CIDB ເນາະ. ບໍ່ມີການສ້າງລະຄອນ ຈະໂອນແທ້ເນາະ ຈະໂອນແທ້. ລອງເບິ່ງ ເອົາ ລອງເບິ່ງ ເອົາ ປຶບ BCEL ໄປແລ້ວເນາະ. ເຈົ້າ. ທ່ານສາຄອນໄດ້ຮັບເງິນບໍ່? ເຈົ້າ. ໂອ້ ໄດ້ຮັບ ໄດ້ຮັບ. ເອົາ ໂອເຄ ຖືວ່າບໍ່ມີບັນຫາເດ້. ຂ້າພະເຈົ້າເຫັນໃນມືຖືນີ້ບໍ່ມີບັນຫາ. ເອົ້າ ຊັ້ນມັນກໍປົກກະຕິທຳມະດາເນາະ ທ່ານປະທານ CIDB. ບັດນີ້ຄຳຖາມໃນໂລກໂຊຊຽວມັນກໍຍັງມີຖາມວ່າ ດຽວນີ້ຂ້າພະເຈົ້າມີ Mastercard Visa UnionPay ຊະ ໄປໃຊ້ຢູ່ຕ່າງປະເທດຍັງປົກກະຕິບໍ່? ຄຳຖາມ. ປົກກະຕິ. ຂ້າພະເຈົ້າກໍໄປສິງກະໂປ ຫາກະມາກະຮູດໃຊ້ໄດ້ສະບາຍ. ຊື້ເຄື່ອງ ຊື້ຂອງ ຊື້ຂອງກໍປົກກະຕິ. ຮ້ານອາຫານຕ່າງໆ ສະບາຍ. ແມ່ນ. ຮັບປະກັນ. ຮັບປະກັນ. ອ້າວ ສະແດງບໍ່ມີຫຍັງກະທົບ. ແລະ ປັດຈຸບັນນີ້ຖືວ່າ Visa Card ເຮົານີ້ໄປເກືອບໄດ້ທົ່ວໂລກແມ່ນບໍ່? Mastercard UnionPay ນີ້ປັດຈຸບັນນີ້ ກໍໄປທົ່ວໂລກຫັ້ນແຫຼະ ແຕ່ວ່າເຮົາກໍຕ້ອງໄປໃຊ້ບາງປະເທດ ຄືໃນອາຟຣິກາ ຢູ່ປະເທດໃນເອເຊຍເຮົານີ້ຖືວ່າບໍ່ມີບັນຫາ. ຂ້າພະເຈົ້າໝັ້ນໃຈວ່າບໍ່ແມ່ນໝົດທຸກທະນາຄານດຽວນີ້ທີ່ວ່າກຳລັງໄປຂະຫຍາຍຕະຫຼາດຢູ່ຢູໂຣບ. ທະນາຄານທີ່ເປັນຂອງຄົນລາວເອງຄ່ອນຂ້າງບໍ່ຄ່ອຍມີຫຼາຍປານໃດ. ຂ້າພະເຈົ້າໄດ້ຍິນຂ່າວວ່າ CIDB ກໍເປັນໜຶ່ງທະນາຄານທີ່ກຳລັງຢາກໄປ. ການທີ່ຈະໄປເຮັດທຸລະກຳກັບປະເທດຢູໂຣບນີ້ຍາກບໍ່ ຂັ້ນຕອນຕ່າງໆ? ມັນກະຍາກບໍ່? ກໍຄືບໍ່ຍາກ ແຕ່ວ່າມັນເປັນເງື່ອນໄຂຂອງປະເທດເຂົາ. ດຽວນີ້ເຮົານີ້ກຳລັງອອກສູ່ສາກົນເນາະ ມັນກໍຕ້ອງມີເອກະສານທີ່ເຂົາຕ້ອງຕອບເຮົາ ແລະ ຕ້ອງຖາມເຮົາ ແລ້ວເພື່ອສົ່ງຄຳຕອບໄປໃຫ້ເຂົາ ເພື່ອ KYC ເຮົາຕ້ອງເຮັດຫຼາຍໆອັນ. ສົມມຸດວ່າເຮົາຈະເປີດເອົາທຸລະກຳກັບປະເທດສະວິດເຊີແລນ ເຮົາກໍຕ້ອງໄປເຮັດຕາມ compliance ຫຼືວ່າກົດລະບຽບຂອງປະເທດນັ້ນ. ແມ່ນ. ຢູໂຣບເປັນໂຊນໜຶ່ງທີ່ຈະເຂົ້າໄປ ກໍເໝືອນເອເຊຍເຮົານີ້ແຫຼະ. ຄັນເປັນໂຊນຢູໂຣບນີ້ ຖ້າເຮົາຈະໄປນີ້ ມັນກໍຕ້ອງມີລະບຽບການຂອງເຂົາເນາະ ເຮົາຕ້ອງໄປຜ່ານເຂົາ ເພື່ອເຮັດຈັ່ງໃດໃຫ້ເອກະສານທີ່ເຂົາຢາກໄດ້ ໜຶ່ງ ສອງ ສາມ ສີ່ ຫ້າ ນີ້ ໃຫ້ຖືກຂັ້ນຕອນຂອງເຂົາ ແບບເຂັ້ມຂຸ້ນຂອງເຂົາ ບໍ່ຄືບ້ານເຮົາ. ບັດນີ້ມີຂ່າວມາ ບາດນີ້ ດຽວນີ້ CIDB ນີ້ໂອນເງິນໄປຢູໂຣບບໍ່ໄດ້ເລີຍ ອັນນີ້ແມ່ນແທ້ຫຼືບໍ່ແມ່ນ? ໂຕນີ້ນີ້ມັນກໍເປັນແທ້ທີ່ເຮົາຈະໂອນໄປຢູໂຣບໂຕນີ້ບໍ່ໄດ້ ເພາະວ່າເງື່ອນໄຂຂອງເຮົານີ້ກຳລັງຄືເຮົາເວົ້ານີ້ແຫຼະ ເຂົາຕ້ອງກວດສອບເຮົາເດ້ ເຮົາຕ້ອງແກ້ບັນຫາ ໜຶ່ງ ສອງ ສາມ ສີ່ ຫ້າ ນີ້ກ່ອນ. ມັນມີຂັ້ນຕອນຂອງມັນທາງດ້ານລະບຽບການ ທາງດ້ານ KYC ເນາະ. ຂ້າພະເຈົ້າສັບຂອງທະນາຄານ KYC ຫຼາຍຄົນກໍຊິບໍ່ເຂົ້າໃຈວ່າ KYC ແມ່ນຫຍັງ. KYC ແປວ່າ Know Your Customer ເພື່ອໃຫ້ຮູ້ວ່າເງິນຂ້ອຍແມ່ນໃຜ ເງິນເຈົ້າແມ່ນໃຜເນາະ ເພື່ອໃຫ້ຄວາມໂປ່ງໃສກັນເນາະ. ຖືວ່າມັນມີລະບຽບຂອງຢູໂຣບໃນເລື່ອງການເຮັດ KYC ປົກກະຕິຫຼາຍເດືອນບໍ່? ໂຕນີ້ຖ້າເຮົາຕອບຄຳຖາມຂອງເຂົາໄດ້ນະ ກໍປະມານ 2 ຫາ 3 ເດືອນ ກໍຖືວ່າຈະທຳທຸລະກຳໄດ້ປົກກະຕິ. ຂ້າພະເຈົ້າຄິດວ່າ ຄາດວ່າເນາະ ຖ້າເຮົາໄດ້ຕາມເງື່ອນໄຂຂອງເຂົາ ກໍເຂົາກໍສາມາດໃຫ້ເຮົາສາມາດນຳໃຊ້ໂອນໄດ້ປົກກະຕິຕໍ່ໄປເນາະ. ມັນອາດຈະເປັນຂ່າວລືຊື່ໆ ຫຼືວ່າຂ່າວຄວາມເຂົ້າໃຈທີ່ອາດຈະບໍ່ຖືກຕ້ອງ. ແລ້ວກະທ່ານປະທານ JDB ກໍໄດ້ຄອນເຟີມວ່າ ການທີ່ຈະໂອນເງິນໄປຢູໂຣບ ຫຼືປະເທດອື່ນໆຊະໃນໂລກນີ້ ມັນກໍຕ້ອງມີ compliance ເນາະ KYC ຕາມລະບຽບຫຼັກການຂອງທະນາຄານປະເທດສະຫະພາບເອີຣົບ ຫຼື EU ເນາະ. ເຊິ່ງຫຼັກການກໍຊິປະມານ 2 ຫາ 3 ເດືອນ ຈະຕ້ອງໄດ້ແກ້ໄຂ. ຖືວ່າມັນເລື່ອງບັນຫາປົກກະຕິ ໃຫ້ສັງຄົມໃຊ້ວິຈາລະນະຍານໃນການຟັງເນາະ ໃນການກັ່ນຕອງຂໍ້ມູນເນາະ. ແລ້ວບັດນີ້ຄາດວ່າ 2-3 ເດືອນໜ້າ ຕາມປະທານ JDB ບອກວ່າໜ້າຈະແກ້ໄຂໄດ້ເກືອບໝົດ ຕາມລະບຽບຫຼັກການຂອງປະເທດຂອງຢູໂຣບ. ແຕ່ວ່າຄັນຖ້າມີຄວາມຈຳເປັນ ເອົາ ບາງລູກຄ້າເດ້ ທີ່ຢາກມີຄວາມຈຳເປັນຈະໂອນເງິນໄປຢູໂຣບມື້ອື່ນມື້ຮືນີ້ ມີທາງອອກໃຫ້ເຂົາເຈົ້າບໍ່? ເນາະ ຖ້າວ່າລູກຄ້າຂອງເຮົາຫັ້ນນະ ມີຄວາມຕ້ອງການທີ່ຈະໂອນໄປຕ່າງປະເທດ ຫຼືວ່າສະເພາະໂຊນຢູໂຣບບໍ ຖ້າມີຄວາມຈຳກັດຫັ້ນນະເນາະ ອັນນີ້ແມ່ນພວກເຮົາສາມາດໃຫ້ຄຳປຶກສາໄດ້. ພວກເຮົາມີວິທີທາງຫາທາງໂຊລູຊັນໃຫ້ລູກຄ້າຂອງເຮົາໄດ້ຢູ່ແລ້ວ ກໍຄືທາງທີ່ທ່ານພຶດສະພາຍົກຂຶ້ນເມື່ອກີ້ຫັ້ນເນາະ ເວົ້າເລື່ອງການຊຳລະສະສາງຂອງ JDB ປັດຈຸບັນນີ້. ອັນນີ້ຂ້າພະເຈົ້າໃນນາມ CEO ເນາະ ກໍຂໍຢືນຢັນເລີຍ ໃນປັດຈຸບັນນີ້ພວກເຮົາບໍ່ມີບັນຫາຫຍັງໃນການຊຳລະສະສາງ ໂດຍສະເພາະການຊຳລະສະສາງແບ່ງພາຍໃນເຮົານີ້ ການຖອນເງິນກໍຄືກັນ. ອັນນີ້ຢືນຢັນເລີຍເນາະ ກໍຖືວ່າບໍ່ມີບັນຫາຫຍັງ. ເພາະວ່າເປັນຫຍັງທີ່ວ່ານັ້ນເນາະ ອີງຕາມຄວາມໝັ້ນຄົງຂອງທາງດ້ານການເງິນຂອງພວກເຮົາ ຖືວ່າກໍຍັງມີຄວາມເຂັ້ມແຂງ ແລະ ໃນນັ້ນເນາະ ທຸກເງື່ອນໄຂຕ່າງໆ ຫັ້ນແມ່ນເຮົາກໍໄດ້ຈັດຕັ້ງປະຕິບັດຕາມຂໍ້ກຳນົດຕ່າງໆຂອງ ທລ ທີ່ໄດ້ກຳນົດຢ່າງເຄັ່ງຄັດເລີຍເນາະ. ຕົວນີ້ນີ້ເຮົາກໍມີຄວາມໝັ້ນໃຈ. ໝາຍຄວາມວ່າລະບຽບການປ່ອຍເງິນກູ້ເນາະ ຂອງເງິນຝາກຈັກເປີເຊັນ ເຄັ່ງຄັດໝົດຕາມລະບຽບ. ນຳໃຊ້ເງິນຝາກເພື່ອໄປນຳໃຊ້ເປັນເງິນກູ້ຈັກເປີເຊັນ ອັນນີ້ປະຕິບັດ 100%. ມື້ໜ້າຂ້າພະເຈົ້າຊິໄປສຳພາດ ທຫລ ເດີ ແມ່ນແທ້ບໍ່ວ່າ JDB ເຮັດ ແຕ່ວ່າທາງ JDB ຢືນຢັນວ່າ 100% ປະຕິບັດຕາມລະບຽບຂອງ ທຫລ. ໄດ້ຍິນວ່ານັບແຕ່ JDB ໄດ້ເຂົ້າໄປຈົດທະບຽນຢູ່ຕະຫຼາດຫຼັກຊັບ ເຄີຍປັນຜົນມາແລ້ວຄັ້ງໜຶ່ງເນາະ ຄືປີທີ່ແລ້ວ ແລ້ວກະໄດ້ຍິນຂ່າວວ່າມໍ່ໆນີ້ຈະປັນຜົນອີກ ແມ່ນແທ້ບໍ່ນີ້? ເນາະ ອັນນີ້ຂໍຄອນເຟີມເລີຍເນາະ ຖືວ່າເຮົາໄດ້ຮັບຮອງຈາກກອງປະຊຸມຜູ້ຖືຫຸ້ນຮຽບຮ້ອຍລະເນາະ ຖືວ່າເຮົາກຳລັງຈະຈ່າຍເງິນປັນຜົນໃນວັນທີ 25 ປີ 2026 ນີ້ເນາະ ກໍຖືວ່າຍັງປະມານວັນຈັນໜ້າ ຖືວ່າເງິນປັນຜົນຈະຈ່າຍເຂົ້າບັນຊີຜູ້ຖືຫຸ້ນໃນມູນຄ່າຢູ່ 800 ກີບຕໍ່ຫຸ້ນ ໃນມູນຄ່າທັງໝົດແມ່ນ 600 ຕື້ກີບເນາະ ທີ່ເຮົານຳມາປັນຜົນໃນປີນີ້. ຕົວນີ້ຊົວເລີຍ ໝັ້ນໃຈ. ຖືວ່າເປັນຂ່າວດີໃຫ້ແກ່ປະຊາຊົນ ແລະກະຜູ້ໃດທີ່ໄປມີຫຸ້ນໃນ JDB ເນາະ ຈະປັນຜົນຫຸ້ນລະ 800 ກີບ. ໂອ້ ໂອເຄ ສະແດງຄວາມດີໃຈນຳມັນ. ຊັ້ນຂ້າພະເຈົ້າວ່າມາຮອດນີ້ທາງປະທານ JDB ຢາກມີຫຍັງຝາກໃຫ້ສັງຄົມ? ຕອນນີ້ຂ້າພະເຈົ້າກະມີຄຳເຕືອນສະຕິໜ້ອຍໜຶ່ງເນາະ ເພາະວ່າຢາກໃຫ້ສັງຄົມຮັບຮູ້ວ່າເປັນຫຍັງຕ້ອງໃຫ້ມີກະແສຕະຫຼອດຂອງ JDB ເພາະວ່າ JDB ນີ້ເປັນແບັງທີ່ຕອນນີ້ທີ່ມີຊື່ສຽງເນາະ ໃນການທຳທຸລະກຳການເງິນໃນຫຼາຍໆດ້ານຕອນນີ້ນະ ແລ້ວທຸກຢ່າງມັນກໍຈະມີຂ່າວມາລົງຕະຫຼອດ. ຂ້າພະເຈົ້າກະບໍ່ໄດ້ຢາກຕອບສັງຄົມຫຼາຍດອກວ່າມັນເປັນຍ້ອນເຫດຫຍັງ ຕ້ອງເອົາຫຍັງຫຼາຍໆຢ່າງ ສ້າງຄວາມໝັ້ນໃຈ. ຂ້າພະເຈົ້າກໍວ່າ ໄອ້ນີ້ມັນບໍ່ໄດ້ເປັນເລື່ອງທີ່ເຮົາຈະແຕກຕື່ນ ເພາະເລື່ອງນີ້ມັນເປັນຂອງຢູໂຣບເນາະ ບໍ່ແມ່ນວ່າເຮົາຕ້ອງມາຕັ້ງຕອບກັນພາຍໃນເຮົາເອງ ຈະໂອນເງິນໂອນຄຳໂອນຫຍັງ ພວກເຮົາກໍສາມາດຊ່ວຍໄດ້ປົກກະຕິ ບໍ່ໄດ້ມີບັນຫາຫຍັງໃນພາຍໃນເນາະ. ອັນນີ້ຂ້າພະເຈົ້າກໍຢາກຝາກໃຫ້ສັງຄົມຫັ້ນແຫຼະ ຕ້ອງພິຈາລະນາ ແລ້ວກໍເຂົ້າມາເປັນສັງຄົມບໍ່ ມາເປັນກະແສບໍ່ ຕົວນີ້ຫັ້ນນະ. ປະມານທີ່ເວົ້າມານີ້ ກໍແມ່ນວ່າໃຫ້ບໍລິການໄດ້ປົກກະຕິ ຖືວ່າບໍ່ມີບັນຫາຫຍັງໝົດເນາະ. ຖ້າພວກທ່ານຕ້ອງການປຶກສາຫຍັງ ກໍເຂົ້າມາທີ່ທະນາຄານເນາະ ຜູ້ບໍລິຫານເພິ່ນກໍຈະໄດ້ຊ່ວຍແກ້ບັນຫາໃຫ້ທຸກຢ່າງ. ຂອບໃຈທັງສອງທ່ານ ມື້ນີ້ເຂົ້າມາໃນລາຍການພາທອກ ໃນຫົວຂໍ້ທີ່ທອບປິກກຳລັງຮອດຮິດຢູ່. ໃນມື້ໜ້າ ຖ້າວ່າແຟນຄລັບທາງບ້ານເນາະ ມີຄຳຖາມຫຍັງຢາກຝາກທາງ JDB ຫຼືທາງລາຍການພາທອກ ກໍສາມາດອິນບັອກມາໄດ້. ພົບກັນໃໝ່ໃນເອພິໂສດໜ້າ ດຽວພາທອກຈະພາຫົວຂໍ້ມ່ວນໆມາປຶກສາຫາລືກັນເພີ່ມເຕີມ. ບາຍບາຍ ສະບາຍດີເຈົ້າ ສະບາຍດີ.